ມາດູຂັ້ນຕອນທີ່ກຳລັງຈຽບປາ ເອົາປາກຳລັງຈຽບ ເອົາຕົວແມ່ກັບຕົວຜູ້ໃຫ້ມັນແນມເຫັນກັນໄດ້ ຕົວຜູ້ເບື້ອງໜຶ່ງ ຕົວແມ່ເບື້ອງໜຶ່ງ. ແຕ່ຕົວຜູ້ຕົວນີ້ແມ່ນພ້ອມປະສົມພັນແລ້ວ ມັນຈະສ້າງຫວອດແບບຊີ້ ແຕ່ຕົວແມ່ຍັງບໍ່ພ້ອມເທື່ອ ຕົວແມ່ຍັງທ້ອງບໍ່ແກ່ປານໃດ ແຕ່ຕົວຜູ້ພ້ອມ ຕົວແມ່ຍັງທ້ອງບໍ່ແກ່ເທື່ອ. ຕົວນີ້ຄອກລູກປາ. ຕົວນີ້ແມ່ນສາຍພັນຫູຊ້າງ ເຮົາກຳລັງເອົາມາທຽບກັນເພື່ອໃຫ້ມັນພ້ອມ. ທຽບປາ ເຮົາຈະໃຫ້ມັນເຫັນກັນແບບຊີ້. ອັນນີ້ແມ່ນຕົວແມ່ຫູຊ້າງ ຂ້ອຍຈະສະຫຼັບກັນ ຕົວຜູ້ຕົວແມ່ ຕົວຜູ້ຕົວແມ່ ສະຫຼັບໃຫ້ມັນເຫັນ ບໍ່ໃຫ້ຕົວຜູ້ເຫັນກັນ ໃຫ້ເຫັນແຕ່ຕົວແມ່ ໃຫ້ຕົວແມ່ມັນພ້ອມໄຂ່ ຕົວຜູ້ກໍພ້ອມ. ວິທີເບິ່ງປາພ້ອມປະສົມເນາະ ແມ່ນຕົວຜູ້ມັນຈະສ້າງຫວອດນະ ເຫັນບໍ່ ຢູ່ໃບໄມ້ ແນ່ໆ ຢູ່ກ້ອງນີ້ ຕົວຜູ້ມັນຈະສ້າງຫວອດແບບຊີ້ ແມ່ນປາທີ່ມັນພ້ອມຈະສົມແລ້ວ. ຕົວແມ່ເຮົາຈະເບິ່ງທ້ອງມັນແກ່ໆ ທ້ອງໃຫຍ່ໆ ແລະ ໄຂ່ນ້ຳຂາວໆອອກມາຫັ້ນແມ່ນປາທີ່ພ້ອມປະສົມ. ຕົວຜູ້ມັນຈະພ້ອມ ມັນຈະສ້າງຫວອດຫຼາຍໆແບບຊີ້. ຂອງແຕ່ລະຄົນເຮັດບໍ່ຄືກັນເນາະ ບາງຄົນກໍມັກໃບຫູກວາງ ບາງຄົນກໍໃຊ້ໃບຕອງ ແຕ່ວ່າຂ້ອຍໃຊ້ໃບຫູກວາງມັນກໍດີ ແຕ່ວ່າຂ້ອຍບໍ່ໄດ້ໄປເກັບ ຂ້ອຍກໍເລີຍວ່າຈຳເປັນໃຊ້ໃບຕອງ ໃບຕອງກໍດີຄືກັນ ຖ້າວ່າຜູ້ໃດສະດວກເອົາຕົວໃດກໍເອົາຕົວນັ້ນ ແຕ່ສຳລັບຂ້ອຍເອົາໃບຕອງ ເພາະວ່າມັນຫາໄດ້ງ່າຍ. ແລະ ເຮົາຈະມາເບິ່ງຂັ້ນຕອນ ຫຼັງຈາກທີ່ປາພ້ອມແລ້ວ ຈະມາເບິ່ງວິທີປະສົມປາ. ແລະ ຕົວນີ້ແມ່ນຂັ້ນຕອນທີ່ຈະກຽມປະສົມພັນປາ. ເຮົາຈະກຽມຕົວເປັນທໍ່ວົງມົນໆຕົວນີ້ນະ ໃຫ້ມັນຊອດກັນເດີ ເພາະວ່າເວລາສົມປາແລ້ວ ເຮົາຈະຖອດອອກເລີຍ. ແລະ ເຮົາກໍເອົານົກຈອກໃສ່ເພື່ອໃຫ້ປາກໍ່ຫວອດຢູ່ຫັ້ນ ແລະ ເອົາແໜ ແໜແບບໃດກໍໄດ້ທີ່ຫາໄດ້ ເອົາໃສ່ເພື່ອວ່າເວລາລູກປາອອກຈາກໄຂ່ ມັນຈະໄດ້ມີບ່ອນເກາະ ເພື່ອປາບໍ່ຈົມນ້ຳ. ສຳລັບຟາມຂອງເຮົາແມ່ນເຮັດແບບຊີ້ເບິດ ແຕ່ບໍ່ຮູ້ວ່າ ກໍມັນມີວິທີປະສົມຫຼາຍແບບ ແຕ່ວ່າສຳລັບເຮົາແມ່ນເຮັດແບບຊີ້ ເພື່ອວ່າເວລາເຮົາໃສ່ອ່າງໃຫຍ່ ໃສ່ລ້ຽງລວມກັນ ໃສ່ອ່າງໃຫຍ່ ປາມັນຈຶ່ງບໍ່ນອກນ້ຳເວລາຖອກນ້ຳອອກ ເພາະວ່າເຮົາຈະມີແຕ່ຍົກໂຕເປັນວົງມົນນີ້ນະ ອອກ. ຫຼືວ່າຜູ້ໃດບໍ່ມີກໍຊອກຫາເອົາຊາມມາ ແລ້ວກໍຕັດກົ້ນກໍໄດ້ ຊາມເກົ່າ ຊາມທີ່ບໍ່ໄດ້ໃຊ້ແລ້ວຫັ້ນນະ ມາ ຫຼືວ່າມີແບບໃດກໍໄດ້ ຂໍແຕ່ວ່າເປັນນ້ຳອັນດຽວກັບໂຕນ້ຳຢູ່ນອກ. ສຳຄັນແມ່ນຕ້ອງກຽມນ້ຳໄວ້ກ່ອນ ກໍມັກໃບຫູກວາງກໍໄດ້ ແຕ່ວ່າຂອງເຮົາມັກໃບຕອງ ຍ້ອນວ່າມັນຫາງ່າຍ ກໍເລີຍວ່າມັກໃບຕອງຢູ່ນີ້. ດຽວເຮົາຈະມາເບິ່ງຂັ້ນຕອນຕໍ່ໄປ ວິທີເອົາປາລົງ. ໂຕນີ້ແມ່ນເຮົາຈະເອົາປາພໍ່ແມ່ພັນທີ່ພ້ອມປະສົມແລ້ວ ທີ່ເຮົາທຽບໄວ້ 7 ມື້ແລ້ວ ເຮົາຈະເອົາມາໃສ່ ເອົາວົງໜຶ່ງຕໍ່ຄູ່ໜຶ່ງ ຜູ້ແມ່ໃສ່ ເພື່ອໃຫ້ປາມັນຮັດກັນຢູ່ນີ້. ເວລາຮັດແລ້ວເຮົາຈະເອົາວົງອອກ ແລ້ວເຮົາຈະມາເບິ່ງນຳກັນຕື່ມ. ນີ້ປາຫູຊ້າງ ເຮົາປະສົມພັນຫູຊ້າງ ຈະມີແຕ່ຫູຊ້າງຄອກນີ້ນະ ຈະສົມແຕ່ຫູຊ້າງ. ຄອກນີໂມກໍສົມແຕ່ນີໂມ ວ່າຈະບໍ່ເອົາລວມກັນ. ຕົວແມ່ ຫຼັງຈາກທີ່ປາຮັດກັນຮຽບຮ້ອຍແລ້ວ ປະສົມກັນຮຽບຮ້ອຍແລ້ວ ເຮົາຈະມາເຮັດອີກຄລິບໜຶ່ງ ເຮົາຈະມາຕິດຕາມເບິ່ງນຳກັນ ເວລາທີ່ລູກປາອອກຈາກໄຂ່ ແລະ ວິທີອະນຸບານລູກປາກັດຈົນໃຫຍ່. ເຮົາຈະເຮັດຄລິບໃຫ້ຜູ້ທີ່ມັກສົນໃຈປາໃຫ້ເຂົ້າໃຈ ແລະ ເຮົາຈະນຳເອົາຝາມາປິດໄວ້ ເພື່ອບໍ່ໃຫ້ມັນໂດດອອກ. ຫຼັງຈາກທີ່ ແລ້ວເຮົາຈະມາເບິ່ງ EP ທີ 2 ຫຼັງຈາກທີ່ປາຟັກອອກເປັນໂຕ.